ໃນຕະຫຼອດໄລຍະແຫ່ງການນຳພາຂະບວນການຕໍ່ສູ້ກູ້ຊາດ ຍາດເອົາເອກະລາດ ແລະ ອິດສະຫຼະພາບມາສູ່ປະຊາຊົນ, ພັກເຮົາຍາມໃດກໍຖືເອົາສື່ມວນຊົນເປັນພາຫະນະອັນແຫຼມຄົມ ໃນການໂຄສະນາສຶກສາອົບຮົມ ແລະ ຈັດຕັ້ງນຳພາປະຊາຊົນເຂົ້າໃນຂະບວນການຕໍ່ສູ້ປົດປ່ອຍປະເທດຊາດ. ເຊິ່ງວຽກງານສື່ປ້ອງກັນຊາດກໍໄດ້ຕິດພັນກັບຂະບວນວິວັດການກຳເນີດເຕີບໃຫຍ່ຂະຫຍາຍຕົວ, ຄຽງຄູ່ກັບການສູ້ຮົບມີໄຊຂອງກອງທັບ ແລະ ປະຊາຊົນ. ມີບົດບາດສຳຄັນ, ບໍ່ພຽງແຕ່ເປັນພາຫະນະ ແລະ ອາວຸດອັນແຫຼມຄົມເທົ່ານັ້ນ, ແຕ່ຍັງເຮັດໃຫ້ກຳລັງປະກອບອາວຸດທົ່ວປວງຊົນ ຮັກສາໄດ້ທາດແທ້ມູນເຊື້ອອັນດີງາມຂອງຕົນ, ສາມາດເຮັດສຳເລັດໜ້າທີ່ໃນແຕ່ລະໄລຍະ, ພ້ອມທັງປະກອບສ່ວນກັບສື່ຕ່າງໆ, ນຳສະເໜີແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ມູນເຊື້ອປະຫວັດສາດ, ຜົນງານການປົກປັກຮັກສາ ແລະ ສ້າງສາປະເທດຊາດໃນແຕ່ລະໄລຍະ, ເພື່ອສຶກສາອົບຮົມການເມືອງ, ນຳພາແນວຄິດໃຫ້ພະນັກງານນັກຮົບ ແລະ ປະຊາຊົນບັນດາເຜົ່າ ຮັບຮູ້ເຂົ້າໃຈ ແລະ ມີຄວາມເປັນເອກະພາບສູງຕໍ່ແນວທາງນະໂຍບາຍຂອງພັກເຮົາ. ສື່ມວນຊົນກອງທັບກໍໄດ້ມີຄວາມເອົາໃຈໃສ່ໃນການປັບປຸງພັດທະນາເນື້ອໃນໜັງສືພິມ, ເນື້ອໃນຂອງວາລະສານປ້ອງກັນຊາດ, ການຈັດທຳລາຍການທາງວິທະຍຸ ແລະ ໂທລະພາບ ໃຫ້ນັບມື້ມີຄວາມອຸດົມສົມບູນ, ຫຼາກຫຼາຍຮູບແບບ ແລະ ສີສັນ ແລະ ກະທັນສະໄໝ ທັງສື່ສິ່ງພິມ ແລະ ສື່ເອເລັກໂທຣນິກ ເພື່ອດຶງດູດຜູ້ອ່ານ, ຜູ້ຟັງ, ຜູ້ຊົມໄດ້ເພີ່ມຂຶ້ນເລື້ອຍໆ, ເຊິ່ງເຫັນວ່າ ການບໍລິໂພກຂ່າວ ແລະ ການເຂົ້າເຖິງສື່ມວນຊົນຂອງກອງທັບ ຂອງທົ່ວສັງຄົມ ໄດ້ເອີ້ນວ່າຂະຫຍາຍກວ້າງຂວາງອອກ. ສ່ວນພາກການອ່ານ, ການຮັບຟັງ ຫຼືວ່າການຮັບຊົມບັນດາລາຍການທາງພາກສື່ຂອງກອງທັບ ສາມາດປະເມີນໄດ້ດັ່ງນີ້. ປັດຈຸບັນ ວິທະຍຸກະຈາຍສຽງກອງທັບມີສູນຮັບສົ່ງ 74 ສູນໃນທົ່ວປະເທດ. ມີລາຍການກະຈາຍສຽງອອກອາກາດ ແລະ ກໍມີຜູ້ຮັບຟັງກວ່າ 75 ສ່ວນຮ້ອຍ ແລະ ໂທລະພາບກອງທັບສາມາດກະຈາຍສັນຍານຮັບສົ່ງໄດ້ທົ່ວປະເທດ ແລະ ມີຜູ້ຮັບຊົມພາຍໃນປະເທດກວ່າ 90 ເປີເຊັນ ແລະ ໜັງສືພິມກອງທັບສາມາດຜະລິດໜັງສືພິມເປັນລາຍວັນ ຈຳນວນ 580 ສະບັບຕໍ່ວັນ. ແລະ ວາລະສານປ້ອງກັນຊາດສາມາດຜະລິດວາລະສານເປັນລາຍເດືອນ ຈຳນວນ 1000 ສະບັບຕໍ່ເດືອນ, ພ້ອມທັງໄດ້ຈັດສົ່ງໃຫ້ບັນດາກົມກອງທ້ອງຖິ່ນ, ທັງກຳລັງຫຼວງ ແລະ ກຳລັງທ້ອງຖິ່ນໃນທົ່ວກອງທັບ ໄດ້ອ່ານເປັນປົກກະຕິໃນແຕ່ລະວັນ. ສັງລວມແລ້ວ, ສື່ມວນຊົນໃນກອງທັບ ໃນຖານະເປັນກະບອກສຽງສຳຄັນຂອງອົງຄະນະພັກກະຊວງປ້ອງກັນປະເທດ ມີຄວາມຮັບປະກັນໃຫ້ແກ່ການໂຄສະນາເຜີຍແຜ່ໄປຕາມທິດຊີ້ນຳຂອງພັກລັດ ກໍຄືກະຊວງປ້ອງກັນປະເທດ, ເຊິ່ງມີບົດບາດສຳຄັນໃນການປຸກລະດົມຊຸກຍູ້ການເມືອງແນວຄິດໃຫ້ແກ່ພະນັກງານນັກຮົບ ໃນການປະຕິບັດສອງໜ້າທີ່ຍຸດທະສາດ ຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ.